ສານປະຊາຊົນສູງສຸດ ຈັດພິທີປະກາດການສັບປ່ຽນບ່ອນປະຈຳການ ແລະ ແຕ່ງຕັ້ງພະນັກງານຂອງສານປະຊາຊົນຫຼາຍຕຳແໜ່ງ. ພິທີຈັດຂຶ້ນໃນວັນທີ 20 ມັງກອນ 2026 ໂດຍການເປັນປະທານຂອງທ່ານ ຂຸນສຸວັນ ສຸທຳມະວົງ ຮອງປະທານສານປະຊາຊົນສູງສຸດ, ມີຫົວໜ້າກົມ, ຄະນະສານ, ສະຖາບັນຄົ້ນຄວ້າ ແລະ ຝຶກອົບຮົມສານປະຊາຊົນສູງສຸດ ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ທ່ານ ສາກົນ ໄຊຍະລາດ ຫົວໜ້າກົມຈັດຕັ້ງພະນັກງານສານປະຊາຊົນສູງສຸດ ຂຶ້ນຜ່ານຂໍ້ຕົກລົງຂອງທ່ານປະທານສານປະຊາຊົນສູງສຸດ ວ່າດ້ວຍການສັບຊ້ອນບ່ອນປະຈຳການ ແລະ ແຕ່ງຕັ້ງພະນັກງານ. ໃນນັ້ນ ເຫັນດີຕົກລົງສັບຊ້ອນປ່ຽນບ່ອນປະຈຳການຂອງທ່ານ ສັກກຸນາ ຍະພິຈິດ ຜູ້ພິພາກສາຊັ້ນ 4 ຮັກສາການຫົວໜ້າຄະນະສານຄອບຄົວສານປະຊາຊົນສູງສຸດ ໄປປະຈຳຢູ່ຄະນະສານປົກຄອງ ແລະ ແຕ່ງຕັ້ງເປັນຜູ້ຮັກສາການຫົວໜ້າຄະນະສານປົກຄອງສານປະຊາຊົນສູງສຸດ ຈົນກວ່າຈະມີການປ່ຽນແປງ. ທ່ານນາງ ມາລີນາ ນິດສະຫວັນ ຜູ້ພິພາກສາຊັ້ນ 1 ສານປະຊາຊົນນະຄອນຫຼວງວຽງຈັນ ໄປປະຈຳການຢູ່ຄະນະສານອາຍາສານປະຊາຊົນສູງສຸດ. ທ່ານ ຄຳພົງ ສຸກສາວົງ ຜູ້ພິພາກສາຊັ້ນ 2 ສານປະຊາຊົນເຂດ 1 ນະຄອນຫຼວງວຽງຈັນ ໄປປະຈຳການຢູ່ສານປະຊາຊົນເຂດ 1 ແຂວງຜົ້ງສາລີ. ທ່ານ ຄຳໄພ ໄຊຍະສຸກ ຮອງຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມສານປະຊາຊົນສູງສຸດ ໄປປະຈຳການຢູ່ກົມຮ່ວມມືສາກົນ ແລະ ແຕ່ງຕັ້ງເປັນຜູ້ຮັກສາການຫົວໜ້າກົມຮ່ວມມືສາກົນ ສານປະຊາຊົນສູງສຸດ ຈົນກວ່າຈະມີການປ່ຽນແປງ. ທ່ານ ຈິນດາ ທຳມະວົງ ວິຊາການກົມຮ່ວມມືສາກົນ ສານປະຊາຊົນສູງສຸດ ໄປປະຈຳການຢູ່ຫ້ອງການສານປະຊາຊົນສູງສຸດ. ທ່ານນາງ ຈັນເພັງ ໄຊຍະແສງ ຮອງຫົວໜ້າໜ່ວຍງານຈັດຕັ້ງກວດກາສານປະຊາຊົນເຂດ 1 ນະຄອນຫຼວງວຽງຈັນ ມາປະຈຳການຢູ່ກົມຈັດຕັ້ງພະນັກງານສານປະຊາຊົນສູງສຸດ. ທ່ານນາງ ສຸລິນດາ ພົມແກ້ວນາ ວິຊາການຫ້ອງການສານປະຊາຊົນສູງສຸດ ໄປປະຈຳການຢູ່ກົມຮ່ວມມືສາກົນສານປະຊາຊົນສູງສຸດ. ທ່ານນາງ ຈັນສີ ສິລິປັນຍາ ວິຊາການສານປະຊາຊົນນະຄອນຫຼວງວຽງຈັນ ໄປປະຈຳການຢູ່ຫ້ອງການສານປະຊາຊົນສູງສຸດ. ທ່ານ ວິທູນ ທຳມະວົງສາ ຮອງຫົວໜ້າພະແນກເຕັກໂນໂລຊີ ແລະ ຂໍ້ມູນຂ່າວສານ ເປັນຫົວໜ້າພະແນກເຕັກໂນໂລຊີ ແລະ ຂໍ້ມູນຂ່າວສານ ຫ້ອງການສານປະຊາຊົນສູງສຸດ. ທ່ານນາງ ວຽງໂພທອງ ຈະເລີນຜົນ ວິຊາການກົມຮ່ວມມືສາກົນສານປະຊາຊົນສູງສຸດ ໄປປະຈຳການຢູ່ກົມຈັດຕັ້ງພະນັກງານສານປະຊາຊົນສູງສຸດ. ທ່ານ ອະນຸສິດ ສຸຂະທຳມະວົງ ຫົວໜ້າກົມຮ່ວມມືສາກົນສານປະຊາຊົນສູງສຸດ ໄປປະຈຳການກົມແຜນການການເງິນ ແລະ ແຕ່ງຕັ້ງເປັນຜູ້ຮັກສາການຫົວໜ້າກົມແຜນການການເງິນສານປະຊາຊົນສູງສຸດ ຈົນກວ່າຈະມີການປ່ຽນແປງ. ທ່ານນາງ ເກດມະນີ ຈັນພິມພາ ຜູ້ພິພາກສາຊັ້ນ 2 ສານປະຊາຊົນເຂດ 1 ນະຄອນຫຼວງວຽງຈັນ ໄປປະຈຳການຢູ່ຄະນະສານແພ່ງສານປະຊາຊົນສູງສຸດ. ທ່ານ ສຸກສາຄອນ ພຸດທະວົງ ຜູ້ພິພາກສາຊັ້ນ 1 ສານປະຊາຊົນນະຄອນຫຼວງວຽງຈັນ ໄປປະຈຳການຢູ່ສານປະຊາຊົນເຂດ 1 ແຂວງຜົ້ງສາລີ. ທ່ານນາງ ວິໄລວັນ ວໍລະສານ ຫົວໜ້າພະແນກບໍລິຫານ ແລະ ຄຸ້ມຄອງຊັບສິນຂອງລັດ ຫ້ອງການສານປະຊາຊົນສູງສຸດ ໄປປະຈຳການຢູ່ກົມຮ່ວມມືສາກົນ ແລະ ແຕ່ງຕັ້ງເປັນຫົວໜ້າພະແນກຮ່ວມມືຕຸລາການອາຊຽນຂອງກົມຮ່ວມມືສາກົນສານປະຊາຊົນສູງສຸດ. ທ່ານ ກໍລະກັນ ນັນທະວົງ ຜູ້ພິພາກສາຊັ້ນ 1 ຄະນະສານປົກຄອງສານປະຊາຊົນສູງສຸດ ໄປປະຈຳການຢູ່ຫ້ອງການ ແລະ ແຕ່ງຕັ້ງເປັນຜູ້ຮັກສາການຫົວໜ້າພະແນກນິຕິກຳຫ້ອງການສານປະຊາຊົນສູງສຸດ ຈົນກວ່າຈະມີການປ່ຽນແປງ. ທ່ານນາງ ແພງໃຈ ດວງຄຳພັນ ຮອງຫົວໜ້າພະແນກຄຸ້ມຄອງ ແລະ ພັດທະນາບຸກຄະລາກອນຂອງກົມຈັດຕັ້ງພະນັກງານສານປະຊາຊົນສູງສຸດ ໄປປະຈຳການຢູ່ສານປະຊາຊົນເຂດ 3 ນະຄອນຫຼວງວຽງຈັນ ແລະ ແຕ່ງຕັ້ງເປັນຫົວໜ້າໜ່ວຍງານຈັດຕັ້ງກວດກາສານປະຊາຊົນເຂດ 3 ນະຄອນຫຼວງວຽງຈັນ. ທ່ານນາງ ແສງສຸກັນ ສະເນຫາ ຫົວໜ້າຫ້ອງການສານປະຊາຊົນເຂດ 1 ນະຄອນຫຼວງວຽງຈັນ ໄປປະຈຳການຢູ່ຫ້ອງການສານປະຊາຊົນສູງສຸດ. ໃນໂອກາດດຽວກັນ, ທ່ານ ຂຸນສຸວັນ ສຸດທຳມະວົງ ໄດ້ມອບຂໍ້ຕົກລົງວ່າດ້ວຍການແຕ່ງຕັ້ງໃຫ້ພະນັກງານທີ່ຖືກແຕ່ງຕັ້ງໃນຄັ້ງນີ້ດ້ວຍ.